ລອງເມນູແປກໆເນາະມື້ນີ້ ເຫັນເຂົາກິນກັນກຳລັງຮິດ ຕົ້ນໝາກຫຸ່ງກິນໄດ້ເຂົາວ່າຊັ້ນ ກໍເລີຍເອົາຕົ້ນໝາກຫຸ່ງມາລວກກັບນ້ຳຮ້ອນ. ຊິວ່າລວກກໍບໍ່ແມ່ນເນາະ ຕົ້ມ ເພາະວ່າເຮົາຕ້ອງຕົ້ມໃຫ້ມັນສຸກສາກ່ອນ. ເຮົາມາລ້າງທຳຄວາມສະອາດແລ້ວ ເຮົາກໍເອົາມາຕົ້ມ. ຕອນເວລາເຮົາລ້າງ ເຮົາກໍໃສ່ນ້ຳເກືອ ແຊ່ນ້ຳເກືອ ນ້ຳຫຍັງຄັກແນ່ເນາະ ເພື່ອໃຫ້ຢາງມັນອອກ ໃຫ້ຄວາມຂົມມັນອອກແດ່ຈັກໜ້ອຍ. ແລ້ວຈາກນັ້ນເຮົາກໍຕົ້ມ ໃນນ້ຳຕົ້ມເຮົາ ເຮົາກໍໃສ່ເກືອຈັກໜ້ອຍ ນ້ຳຕານຈັກໜ້ອຍ ເພື່ອລົດຊາດທີ່ດີເນາະ. ຫຼັງຈາກລວກແລ້ວ ເຮົາກໍມານອກນ້ຳເຢັນເລີຍ ເພື່ອຄວາມຫວານ ເພື່ອຄວາມກອບ. ເວົ້າສະປານລວກຄະນ້າເນາະ ແຕ່ຢ່າລືມ ອັນນີ້ບໍ່ແມ່ນຄະນ້າເດີທຸກຄົນ ອັນນີ້ມັນຄືຕົ້ນໝາກຫຸ່ງ. ເຫັນເຂົາກິນກັນກໍຢາກລອງ ຢາກລອງເບິ່ງ ຢາກຮູ້ວ່າລົດຊາດມັນຊິເປັນແນວໃດ. ຄັ້ງແລກຈັດໄປເລີຍ ໝາກຫຸ່ງໜຶ່ງຕົ້ນ.